ຮະ? ເອົ້າ ເຫັນບໍ່ ເຫັນບໍ່? ໃສ ໃສ ໃສ? ເຫັນບໍ່? ເອີຍ ເບິ່ງຢູ່ ເອີຍ ຄືບໍ່ເຫັນ? ເຫັນນະ? ບໍ່ໄດ້ ບໍ່ເຫັນ. ຢູ່ໃສມັນ? ບໍ່ເຫັນ. ບໍ່ແມ່ນມັນຢູ່ໃຕ້ນະ. ໂອ້ ແມ່ນ ແມ່ນ ແມ່ນ. ມັນບໍ່? ແມ່ນ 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 ແມ່ນ. ເຈົ້າເຮັດຫຍັງ ຈະຂ້າເພິ່ນບໍ່ນະ? ຮະ? ເບິ່ງ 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 ປິ່ນອອກເບິ່ງຢູ່. ປ່ອຍເພິ່ນໄປ. ເອົາສ່ວນອອກເພິ່ນໄປຖິ້ມມົງໄກພຸ້ນ. ວ້າຍ ໂອ້ຍ ໂຕໃຫຍ່ພີ່ນ້ອງເອີຍ. ຂີ້ເຂັບ. ເຂົ້າຢູ່ຫັ້ນແລ້ວ. ເອົາໂຕນີ້ອອກມາພີ້ບາດນີ້ເນາະ. ເຮັດນີ້ໄດ້ບາດນີ້ພີ່ນ້ອງເອີຍ. ວ້າ ໂຕບັກໃຫຍ່ ຂີ້ເຂັບ. ຂີ້ເຂັບຫຼາຍແທ້ເຮືອນເຈົ້າເນາະ. ມື້ກ່ອນນັ້ນກໍເຫັນນຳຊ່ອງບໍ່ເຄີຍຫຼ້າ. ໂດຍ ມື້ນີ້ກໍເຫັນອີກແລ້ວພີ່ນ້ອງເອີຍນີ້. ໃສ່ ໃສ່ ເບິ່ງເດີ ເບິ່ງເດີ ເຕັງຫົວຂາດໄດ້ບໍ່? ເຈັບ ເຈັບໄດ້ຫັ້ນພີ່ນ້ອງເອີຍເນາະ. ສະບາຍດີເນາະ. ໃສ່ ເດີຍ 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 ໃສ່ ເຂົ້າຢູ່ໃນນີ້. ໂຈມອອກ ໂຈມອອກໂລດ. ໂອ້ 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 ເຕັງຕູ້ໄປໃສແລ້ວ ອາຍະໄປໃສລະມື້ນີ້? ໄປຫົວເຮືອພຸ້ນ. ໂອ້ ເພິ່ນໄປຫຍັງ? ໄປຢາມລູກມັນ. ໄປຢາມລູກເພິ່ນ. ໄປຫາຂໍເຂົ້າຂໍນ້ຳມາກິນແດ່ເນາະ. ບໍ່ມີເຂົ້າກິນບໍ່? ບໍ່ມີເຂົ້າກິນ. ໂອ້ ອັນນີ້ເຮືອນພໍ່ຕູ້ແມ່ຕູ້ເພິ່ນຢູ່ໃກ້ໆນີ້ພີ່ນ້ອງເອີຍເນາະ. ຢູ່ ລາວເອື້ອຍນ້ອງກັນກັບເຈົ້າແບບໃດອັນນີ້? ເປັນພີ່ນ້ອງ ເປັນຍາດກັນ. ເນາະ ກະເພິ່ງພາອາໄສກັນຢູ່ນີ້ເນາະ. ໂດຍ. ຄູ່ຫຼານ ເນາະ. ອໍ ພີ່ນ້ອງເອີຍ ສົມບໍ່ເຮືອນຜູ້ເຖົ້າເພິ່ນເດີ ເນາະ. ເພິ່ນເກັບໄວ້ສຳພາລະເພິ່ນເນາະ. ຢູ່ກັນຈັກຄົນພໍ່ຕູ້ຢູ່ນີ້? ສອງຄົນນັ້ນແຫຼະ. ຢູ່ສອງຄົນ. ລູກມັນຢູ່ພຸ້ນ ຢູ່ຫົວເຮືອ ຊູ້ລູກຊູ້ເມຍເພິ່ນຢູ່ພຸ້ນແຫຼະ. ໂອ້ ອັນລູກພໍ່ນີ້ມີຈັກຄົນ? ລູກເຮົາແຕ່ປອງເສິກກໍຕາຍໝົດແລ້ວ ສາມຄົນ. ອ້າຍກໍຍ້ອນຍິງ ເບ 12 ມາຍິງ ເສິກແຮງ. ລູກເຈົ້າຫັ້ນບໍ່? ເພິ່ນມາຍິງ ອັນປືນຍົນຍິງບໍ່? ລູກຈັກຄົນເນາະ? ລູກຕາຍ. ເພິ່ນກໍຕັກນ້ຳກິນຢູ່ນີ້ຕະຫຼອດ. ອໍ ເອົານ້ຳເຮືອນເຈົ້ານີ້ບໍ່? ໂດຍ. ປັນເພິ່ນເດີ ເດີລູກເດີ ນ້ອງເດີ. ໂດຍ ຕະຫຼອດ. ເພິ່ນມາຕັກ ຊ່ອຍກັນ ຊ່ອຍລາວເນາະ. ຂ້ອຍຍັງນັ້ນ ຂ້ອຍບໍ່ມີກັນນ້ຳໃນ ຕັກກິນໂລດ ເຈົ້າ ແມ່ນ ບີບເອົາ ນຳມາບີບເອົາ ເມືອອາບເມືອໃຊ້ ໂດຍ ໃຊ້ນຳກັນ. ໂດຍ. ເນາະ ປັນພໍ່ຕູ້ເພິ່ນ ພໍ່ຕູ້ເພິ່ນກໍເຖົ້າແລ້ວພີ່ນ້ອງ ເນາະ ຕະຫຼອດ ເພິ່ນຢາກຊິກິນນ້ຳຕັກຢູ່ນີ້ຕະຫຼອດ. ເອົາເນາະ ກະມື້ວານນີ້ກໍໄປດິນໄປແອ່ນກັບນ້ອງຫົວເພິ່ນເນາະ ນ້ອງເນາະ. ໂດຍ. ມີຫຼາຍຄູ່ຫຼາຍຄົນຢູ່ວ່າ ໂອ້ຍ ວ່າຊັ້ນ ນ້ອງສອນຊິເອົາກັບຜູ້ນີ້ບໍ່ ວ່າຊັ້ນ ພີ່ນ້ອງເອີຍເນາະ. ບໍ່ ຮັກແພງກັນ ໝູ່ນີ້ແຫຼະ ແບບມາຫຼິ້ນກໍຢາກມີໝູ່ນຳກັນ ແບບໄປມາເຮືອນມັນ ເທື່ອກໍຕີນຂ້ອຍຮົ່ວ ຕີນລົດຂ້ອຍຮົ່ວບໍ່. ເຂົ້າມາຫາມັນ ມັນກໍບອກວ່າ ເຮືອນນັ້ນເຮືອນນີ້ ເຂົາແບ່ງລົດ ຮູ້ຈັກກັນໄວ້ກ່ອນເນາະ. ໂດຍ ຮູ້ຈັກກັນໄວ້ກໍດີ ວ່າຊັ້ນຊະ. ໂດຍ ແບບໝູ່ ເນາະ ປ້າລຸງ FC ຫຼາຍຄູ່ຫຼາຍຄົນ ພີ່ນ້ອງເອີຍເນາະ ຄອມເມັນມາຫຼາຍໆເນາະ. ບ້ານສະອາດໜ້າຢູ່ ວ່າຊັ້ນ ພີ່ນ້ອງເອີຍເນາະ. ນ້ອງສອນເພິ່ນບົວລະບັດປັດເຂ່ຍເຮືອນຊານ ຮັກສາສິ່ງຂອງໄດ້ດີ ວ່າຊັ້ນ ພີ່ນ້ອງເອີຍເນາະ. ງາມ ສະອາດຫູສະບາຍຕາເນາະ. ທີມງານຂອງພວກເຮົາ ຫຼືວ່າອ້າຍໆ ມາຫຼາຍຄູ່ຫຼາຍຄົນ ກະຢາກມານັ່ງມາແວະ ພີ່ນ້ອງເອີຍ ມາເຂົ້າຫ້ອງນ້ຳຫ້ອງທ່າ ກະສະບາຍເນາະ. ໂອ້ ພີ່ນ້ອງເອີຍເນາະ ກະແມ່ນຄວາມ FC ເພິ່ນໄດ໋ເນາະ ສະອາດສະອ້າງອີ່ຫຼີເຮືອນລາວເນາະ. ນີ້ຕະລຸ່ມຕະລ່າງແປແປນເນາະ ໄມ້ຕອກຫອກຕາມນ້ອງເພິ່ນເກັບໄວ້ເປັນລະບົບລະບຽບ ສວຍງາມ. ເຮືອນກະສະອາດສະອ້າງ ເປັນສີຂາວເດີພີ່ນ້ອງເດີເນາະ. ຄິດວ່າຊິເອົາສີຟ້າໃຫ້ນ້ອງເພິ່ນຍ້ອມ ບໍ່ຍ້ອມກໍໄດ້ເນາະ. ເອົາໄວ້ທາແນວອື່ນຊະ ເພາະວ່າສີນີ້ກໍເໝາະແລ້ວ ວ່າຊັ້ນຊະ ພີ່ນ້ອງເອີຍເນາະ. ງາມດີເນາະ. ປາໂທ້ ເອົາ ພີ່ນ້ອງເອີຍເນາະ ກະຍັງຂາດແຕ່ເທພື້ນແລະ ນ້ອງເພິ່ນກໍໄດ້ ພີ່ນ້ອງເອີຍ ນີ້ເນາະ. ຖ້າວ່າເທພຸງເທພື້ນໄດ້ກະດີຢູ່ ແຕ່ວ່າຄຳວ່າໄດ້ສ່ຳນີ້ກໍຖືວ່າໂອເຄແລ້ວແຫຼະເນາະ. ສະອາດດີ ອັນນີ້ກໍໄດ້ພີ່ນ້ອງເອີຍເນາະ ກະເບິ່ງເປັນທຳມະຊາດ ສວຍງາມວ່າຊັ້ນຊະ. ກະອຸດົມສົມບູນເນາະ. ໂອ້ຍ ພີ່ນ້ອງເອີຍ ຂອບອົກຂອບໃຈເບິດສູ່ຜູ້ສູ່ຄົນເນາະ ທີ່ວ່າຊົດຊ່ວຍນ້ອງເພິ່ນ ເຮັດໃຫ້ນ້ອງເພິ່ນມີມື້ນີ້ໄດ້ ກະຍ້ອນ FC ຜູ້ໃຫຍ່ໃຈດີທຸກໆທ່ານເນາະ. ຜ່ານທາງຊ່ອງຂອງບ່າວຈັນກໍຊິມີແມ່ແອນນາຈາກທາງຝຣັ່ງເສດເນາະ ແລ້ວກະທາງພໍ່ໃຈດີພີ່ນ້ອງເອີຍເນາະ ພໍ່ອິນທິສອນພີ່ນ້ອງເອີຍເນາະ ທີ່ວ່າຮ່ວມສົມທົບເຮັດເຮືອນ ຫ້ອງຄົວ ຫ້ອງນ້ຳ ຫ້ອງນອນນ້ອງເພິ່ນ ຈົນເກີດມີມື້ນີ້ໄດ້ນີ້ນະເນາະ. ກະ ໂອ້ຍ ຂອບພະຄຸນຫຼາຍໆເດີເນາະ. ຂໍໃຫ້ມີແຕ່ຄວາມສຸກຄວາມຈະເລີນໃນຄອບໃນຄົວເນາະ ສຸຂະພາບຮ່າງກາຍແຂງແຮງເດີພໍ່ເດີເນາະ ແມ່ເດີ. ເອົາ ພີ່ນ້ອງເອີຍ ສ່ຳນີ້ກະຖືວ່ານ້ອງເພິ່ນກະຖືວ່າໂອເຄແລ້ວວ່າຊັ້ນຊະເນາະ. ທ້ອງອາກາດຝົນຕົກພີ່ນ້ອງເອີຍເນາະ ເບິດຄືນ ມື້ຄືນນີ້ກໍໄດ້ເນາະ. ເນາະ ເອົາ ພານ້ອງເພິ່ນມາສົ່ງພີ່ນ້ອງເອີຍ. ມື້ຄືນນີ້ນ້ອງເພິ່ນເມືອນອນນຳເນາະ ນ້ອງສອນ ເພິ່ນໄປຫຼິ້ນນຳພີ່ນ້ອງເອີຍ ແລ້ວກະເຮັດໃຫ້ FC ຫຼາຍຄູ່ຫຼາຍຄົນເນາະ ເພິ່ນຄອມເມັນມາຫຼາຍພີ່ນ້ອງເອີຍເນາະ. ກະໄປທາງທີ່ແບບວ່າບໍ່ຄ່ອຍດີປານໃດເນາະ ຄອມເມັນແບບວ່າ ພວກເຮົານີ້ຈັບຄູ່ຈັບຄອງໃຫ້ນ້ອງເພິ່ນວ່າຊັ້ນເນາະ ບຽດບຽນ ປ່ຽນໄປຈາກສາຍບຸນເປັນສາຍຕິດຕໍ່ຫາຄູ່ແລ້ວບໍ່ ວ່າຊັ້ນພີ່ນ້ອງເອີຍເນາະ. ບໍ່ແມ່ນຈັ່ງຊັ້ນເດ້ພີ່ນ້ອງເດີເນາະ. ບ່າວຈັນກະຢາກມາອະທິບາຍໜ້ອຍໜຶ່ງ ເພາະວ່າເຫັນຄອມເມັນຫຼາຍໆ ວ່າຄືຈັບຄູ່ຈັບຄອງໃຫ້ນ້ອງສອນກັບນ້ອງຫົວເນາະ ວ່າຊັ້ນພີ່ນ້ອງເອີຍເນາະ. ອັນນີ້ກະຊິເວົ້າເລື່ອງແບບວ່າເລື່ອງບັງເອີນກະວ່າແມ່ນເນາະ ພວກເຮົາກະມາຊ່ອຍນ້ອງສອນຊ່ວງນີ້ກໍໄດ້ເນາະ ແລ້ວກະໄປພົບໄປພໍ້ນ້ອງຫົວແບບບັງເອີນເນາະ. ເພາະວ່າຊ່ວງນີ້ກະຊິໄດ້ຮັບສະພານບຸນເຮັດຫ້ອງນ້ຳໃຫ້ລາວ ສຳລັບນ້ອງຫົວເພິ່ນເນາະ. ກະງົບຕອນນີ້ກະສະສົມມາກະລວມໆແລ້ວປະມານ 5,000 ບາດ ພີ່ນ້ອງເອີຍ ຍັງຂາດອີກຫຼາຍຢູ່. ສຳລັບງົບເຮັດຫ້ອງນ້ຳນ້ອງເພິ່ນເນາະ ກະເບິ່ງໄປນີ້ແຫຼະພີ່ນ້ອງເອີຍ ຈັກຊິໄດ້ຫຍັງແດ່ເນາະ. 5,000 ບາດກະຊິໄດ້ຢູ່ດິນບລັອກກັບວົງກົງວົງກົບນີ້ແຫຼະເນາະ. ຍັງຂາດຄ່າຊົງຄ່າສ້າງ ຍັງປະມານອີກ ໂອ້ຍ ຫຼາຍພີ່ນ້ອງເອີຍເນາະ. ກະ ແລະທີ່ນີ້ນ້ອງສອນເພິ່ນໄປນຳພວກເຮົາມື້ວານນີ້ພີ່ນ້ອງເອີຍເນາະ ກະເລີຍພານ້ອງເພິ່ນແວະ ແລ້ວກະໃຫ້ນ້ອງເພິ່ນທຳຄວາມຮູ້ຈັກກັນໄວ້ຊື່ໆເນາະ. ສ່ວນນ້ອງເພິ່ນຊິຮັກຊິມັກ ຫຼືວ່າຊິເປັນຄູ່ເປັນຄອງກັນບໍ່ ອັນນັ້ນກະໃຜກະຍັງເບິ່ງຕັດສິນໃຈບໍ່ໄດ້ເນາະ. ມັນກະຢູ່ກັບຄົນສອງຄົນແລະກັນ ແຕ່ວ່າພວກເຮົາກະໃນຄວາມແບບວ່ານ້ອງເພິ່ນນັ້ນເປັນພາສາດຽວເນາະ ເວົ້າພາສາຊົນເຜົ່າຄືກັນ ເຂົ້າໃຈກັນວ່າຊັ້ນຊະ. ກະພາໄປທຳຄວາມຮູ້ຈັກກັນຊື່ໆເດີພີ່ນ້ອງເດີ ບໍ່ແມ່ນວ່າໄປຈັບຄູ່ຈັບຄອງໃຫ້ນ້ອງເພິ່ນເອົາກົງເອົາກັນຈັ່ງຊັ້ນຈັ່ງຊີ້ ບໍ່ແມ່ນເນາະພີ່ນ້ອງເນາະ. ເອົາ ຢາກໃຫ້ອັນເຂົ້າໃຈກັນໜ້ອຍໜຶ່ງ. ສິ່ງທີ່ພວກເຮົາເຂົ້າໄປຫານ້ອງຫົວເພິ່ນນີ້ກະ ນ້ອງເພິ່ນ ເຫັນວ່ານ້ອງເພິ່ນກະ ຄອບຄົວນ້ອງເພິ່ນກະຖືວ່າຂັດສົນເນາະ. ໜຶ່ງມາ ພໍ່ກໍຢູ່ຄຸກເນາະ ນ້ອງເພິ່ນກໍເປັນແມ່ຮ້າງ ແລ້ວກໍຖືກພັດພາກລູກທີ່ຮັກເນາະ ອອກຈາກອ້ອມກອດວ່າຊັ້ນຊະເນາະ. ກະເສົ້າຢູ່ ນ້ອງໆເພິ່ນກໍໄດ້ພີ່ນ້ອງເອີຍເນາະ. ກະບໍ່ແມ່ນວ່າມາຫາຄູ່ຫາຄອງໃຫ້ນ້ອງເພິ່ນເດີເນາະ. ຜູ້ໃດຢາກຕິດຕໍ່ໂທຫາເນາະ ຫຼືວ່າຢາກຄຸຍກັບນ້ອງເພິ່ນໂດຍຕົງ ນັ້ນກໍໄດ້ຄືກັນເນາະ. ເຮົາບໍ່ໄດ້ປິດບໍ່ໄດ້ຫວັງເດີພີ່ນ້ອງເດີເນາະ ແຕ່ວ່າຄຸຍກະເບິ່ງເອົາເອງຫັ້ນແຫຼະເນາະ. ຄືນ້ອງນ້ຳບໍ ນ້ອງເພັງ ນ້ອງເພັນ ນ້ອງຫຼ້ານ້ອຍເນາະ. ກໍມີຫຼາຍທີ່ເພິ່ນທັກມາຢາກໄດ້ເຟສໄດ້ເບີ ເຮົາກໍເອົາໃຫ້ ແຕ່ວ່າລົມກັນເອງ ຄັນມັນບໍ່ແມ່ນບໍ່ຫຍັງກະແລ້ວແຕ່ເນາະພີ່ນ້ອງເນາະ. ອັນນັ້ນນະ ກະຄາບຄູ່ກັນໄປເດີພີ່ນ້ອງເດີເນາະ. ກະບໍ່ແມ່ນວ່າປ່ຽນມາເປັນສາຍຫາຄົງຫາຄູ່ຫານັ້ນກະບໍ່ແມ່ນເນາະພີ່ນ້ອງເນາະ. ຢາກອະທິບາຍໜ້ອຍໜຶ່ງເນາະ. ມື້ນີ້ທາງບ່າວຈັນກະເຮັດຄລິບບອກພີ່ບອກນ້ອງເນາະ ແຈ້ງພີ່ແຈ້ງນ້ອງ. ສຳລັບນ້ອງສອນເພິ່ນ ນ້ອງເພິ່ນກໍບອກແລ້ວວ່າ ບໍ່ໄດ້ຄິດຫຍັງກັນເນາະ ຮັກແພງກັນໄວ້ຊື່ໆເນາະ. ມື້ນີ້ກໍນີ້ແຫຼະພີ່ນ້ອງ ນ້ອງເພິ່ນກຳລັງເຮັດຫ້ອງຄົວ ເຮັດອັນບົວລະບັດເຮືອນຊານຂອງເພິ່ນຢູ່ພີ່ນ້ອງ ບໍ່ໄດ້ຢູ່ຊື່ໆ ນ້ອງເພິ່ນກໍໄດ້ເນາະ. ເອົາ ກ່ອນອື່ນ ກ່ອນຊິເຂົ້າເບິ່ງເຂົ້າຊົມນ້ອງເພິ່ນມື້ນີ້ ກາບທັກທາຍເນາະ ສະບາຍດີເດີພໍ່ແມ່ພີ່ນ້ອງໝູ່ເພື່ອນເບິດສູ່ຄູ່ສູ່ຄົນເນາະ. ເຈີກັນກັບບ່າວຈັນອີກຄືເກົ່າມື້ນີ້ພີ່ນ້ອງເອີຍເນາະ ມາສົ່ງນ້ອງສອນເພິ່ນ ແລ້ວກະນ້ອງເພິ່ນ ພານ້ອງເພິ່ນກິນເຂົ້າກິນນ້ຳ ແລ້ວກະພາມາສົ່ງຢູ່ເຮືອນນີ້ແຫຼະພີ່ນ້ອງເອີຍເນາະ. ກະມາອັບເດດເບິ່ງຄວາມສະອາດຂອງບ້ານ ເປັນຫຍັງຄືສະອາດແທ້ວ່າຊັ້ນພີ່ນ້ອງເອີຍ. ມາເບິ່ງເນາະ ນ້ອງເພິ່ນແຕ່ລະມື້ເພິ່ນເຮັດຫຍັງຢູ່ ໄປເນາະ. ຕອນນີ້ກຳລັງຄົວຢູ່ພີ່ນ້ອງເອີຍ. ນີ້ ໂທ້ ໃສ ຮະ ເອົ້າ ເຫັນບໍ່ ເຫັນບໍ່ ໃສ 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 ເຫັນບໍ່ ເອີຍ ເບິ່ງຢູ່ ເອີຍ ຄືບໍ່ເຫັນ ເຫັນນະ ບໍ່ໄດ້ ບໍ່ເຫັນ ຢູ່ໃສມັນ ບໍ່ເຫັນ ບໍ່ແມ່ນມັນຢູ່ໃຕ້ນະ. ໂອ້ ແມ່ນ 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 ມັນບໍ່ ແມ່ນ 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 ເຈົ້າເຮັດຫຍັງ ຈະຂ້າເພິ່ນບໍ່ນະ? ຮະ ເບິ່ງ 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 ປິ່ນອອກເບິ່ງຢູ່ ປ່ອຍເພິ່ນໄປ ເອົາສ່ວນອອກເພິ່ນໄປຖິ້ມມົງໄກພຸ້ນ. ວ້າຍ ໂອ້ຍ ໂຕໃຫຍ່ພີ່ນ້ອງເອີຍ ຂີ້ເຂັບ. ເຂົ້າຢູ່ຫັ້ນແລ້ວ. ເອົາໂຕນີ້ອອກມາພີ້ບາດນີ້ເນາະ ເຮັດນີ້ໄດ້ບາດນີ້ພີ່ນ້ອງເອີຍ. ວ້າ ໂຕບັກໃຫຍ່ ຂີ້ເຂັບ ຂີ້ເຂັບຫຼາຍແທ້ເຮືອນເຈົ້າເນາະ. ມື້ກ່ອນນັ້ນກໍເຫັນນຳຊ່ອງບໍ່ເຄີຍຫຼ້າ ມື້ນີ້ກໍເຫັນອີກແລ້ວພີ່ນ້ອງເອີຍນີ້. ໃສ່ ໃສ່ ເບິ່ງເດີ ເບິ່ງເດີ ເຕັງຫົວຂາດໄດ້ ເຈັບ ເຈັບໄດ້ຫັ້ນພີ່ນ້ອງເອີຍເນາະ. ສະບາຍດີເນາະ. ໃສ່ ເດີຍ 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 ໃສ່ ເຂົ້າຢູ່ໃນນີ້ ຈົມອອກ ຈົມອອກໂລດ. ໂອ້ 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 ເຕັງເພິ່ນແລ້ວຫັ້ນເນາະ. ໂອ້ ຂາດເຄິ່ງໄດ້ບໍ່ຈັກນ້ອງ. ຈັກເດ້ ໂອ້ ໂຕໃຫຍ່ແທ້ອັນນີ້ ມັນຊິວິ່ງນີ້ ມັນຊິວິ່ງມາກັດ ຢ້ານໃຜ ເຮັດນີ້ໄດ້ສະບາດນີ້ ບໍ່ແມ່ນຕາຍແລ້ວບໍ່ຈັກ ເຕັງຄໍເພິ່ນແລ້ວ. ເອີຍ ພີ່ນ້ອງເອີຍເນາະ ເອົາອອກ ເອົາອອກ ໄລ່ເພິ່ນໄປທາງອື່ນ. ໂອ້ ໂອ້ ລະວັງ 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 ຜູ້ ແລ່ນໄປພຸ້ນເລີຍ. ລົງຫັ້ນແລ້ວບາດນີ້ ລະວັງນ້ອງສອນ. ໂອ້ຍ ຕາຍຄັກພີ່ນ້ອງເອີຍ. ໂອ້ຍເນາະ ກຳລັງເຮັດຫຍັງຢູ່ນ້ອງອັນນີ້? ໂອ້ ເອົາດິນ ສະບາຍດີ ສະບາຍດີ ເອົາດິນບລັອກ ເອົາດິນບລັອກອັນລຽງກັນໃຫ້ອັນຍ່າງສະດວກສະບາຍ ມັນຈັ່ງບໍ່ມີຂີ້ຕົມເນາະ. ໂດຍ ສະບາຍດີ. ໂອ້ ບໍ່ໄດ້ຢູ່ຊື່ໆເນາະ. ໂອ້ ມີແຕ່ປ້າລຸງເພິ່ນຍ້ອງນ້ອງເອີຍ ເນາະ ຍ້ອງວ່າເຮືອນສະອາດດີແທ້ ງາມວ່າຊັ້ນ ອໍເລີເນາະ. ຕອນນັ້ນຍັງບໍ່ໄດ້ຫັນອາຊາບໍ່ ສົກກະປົກຈັກຫຍັງ ຍັງເກະກະຕາ ຂ້ອຍກໍຮູ້ຢູ່ເກະກະຕາ ແຕ່ກໍຍັງຈຳເປັນເນາະ ຮອດມື້ຊິຮັກສາມັນ. ຕອນນີ້ມີເວລາກໍຮັກສາໄປເທື່ອລະເລັກລະນ້ອຍເນາະນ້ອງເນາະ. ໂດຍ ດີໆໆ ພີ່ນ້ອງ. ໂອ້ ງາມຫຼາຍເຮືອນເຈົ້າເນາະ. ພີ່ນ້ອງເອີຍ ເອົາ ພໍໄດ້ໂຕ່ງນ້ຳ ແມ່ນແບບສີກນີ້ ເອົານ້ຳມາໂຕ່ງຢູ່ຫາງດິນນີ້ເນາະ ພໍໄດ້ໃຊ້ ພໍໄດ້ອັນລ້າງຖ້ວຍລ້າງບ່ວງ ປະຢັດງົບໃນການໃຊ້ໄຟນຳເນາະ ໂດຍ ໃຊ້ນ້ຳ. ໂດຍ ເດືອນນີ້ຈ່າຍເທົ່າໃດລະເດືອນນີ້? ຄ່ານ້ຳ 14,000 ຄ່ານ້ຳ 14 ໂດຍ ຄ່າໄຟເດ້? 22 ໂອ້ ເປັນ 36 ໂດຍ ເນາະ ຄ່ານ້ຳມັນ 3 ເດືອນນີ້ແລ້ວຈ່າຍ. ໂອ້ ໂອ້ຍ ກໍຖືວ່າບໍ່ແພງເນາະ. ໂດຍ ບໍ່ແພງ ບໍ່ແພງ ທຳມະດາຊ່ຳນີ້ ນັ້ນແພງ. ມັນເປັນກົງເຕີເກົ່າເພິ່ນເດ້ອັນນັ້ນເນາະ ຊິແມ່ນແບບວ່າມັນສະວິງ ເພິ່ນຍັງບໍ່ທັນໄດ້ປັບເຂົ້າທີ່ເນາະ. ໂອ້ ນີ້ມີແຕ່ ນີ້ພະຍາຍາມເອົາໂຕນີ້ອອກໄປເລີຍເນາະ ໂດຍ ມືໃໝ່ກ່ອນກໍໄດ້. ເອົາໄມ້ອັນນີ້ ເພາະວ່າຂີ້ເຂັບນີ້ມັນຢູ່ນຳນີ້ແຫຼະ. ໂດຍ ເນາະ ເອົາໄປພຸ້ນ ເອົາທາງຫຼັງພຸ້ນ ໄປມ້ຽນໝົງໄກພຸ້ນ. ໂດຍ ເນາະ ຄ່ອຍເຮັດໄປມື້ລະເລັກມື້ລະໜ້ອຍເນາະ. ໂດຍ ອັນນັ້ນພໍ່ຕູ້ເຮືອນນີ້ບໍ່ ເພິ່ນມາກີ້ນີ້ນະ? ໂດຍ ພໍ່ຕູ້ ພໍ່ຕູ້ ມາພີ້ກ່ອນ ມາພີ້. ໂອ້ຍ ຈຸນ້ອຍ ມາ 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 ອັນແມ່ຕູ້ໄປໃສມື້ນີ້? ແມ່ຕູ້ຢູ່ບໍ່? ແມ່ຕູ້ ແມ່ຕູ້ໄປໃສລະ? ອາຍະໄປໃສລະມື້ນີ້? ໄປຫົວລົວພຸ້ນ. ໂອ້ ເພິ່ນໄປຫຍັງ? ໄປຢາມລູກມັນ ໄປຢາມລູກເພິ່ນ. ໄປຫາຂໍເຂົ້າຂໍນ້ຳມາກິນແດ່ເນາະ. ບໍ່ມີເຂົ້າກິນບໍ່? ບໍ່ມີເຂົ້າກິນ. ໂອ້ ອັນນີ້ເຮືອນພໍ່ຕູ້ແມ່ຕູ້ເພິ່ນຢູ່ໃກ້ໆນີ້ ພີ່ນ້ອງເອີຍເນາະ. ຢູ່ຕິດກັນກັບ ໂດຍ ດຽວລູກມີໝີ່ ດຽວລູກຊິເອົາມາໃຫ້ເດີ. ເຈົ້າ. ດຽວລູກເອົາໝີ່ມາໃຫ້ຕົ້ມກິນ ດຽວລູກຕາມເມືອເຮືອນເດີ. ເຈົ້າ. ເມືອຖ້າຢູ່ເຮືອນໄປ. ໃຫ້ຢູ່ດີມີແຮງ. ໂດຍ ເມືອຖ້າຢູ່ເຮືອນເດີ. ເຈົ້າ. ໂອ້ ອັນນີ້ເຮືອນພໍ່ຕູ້ເພິ່ນ ອັນນີ້ພີ່ນ້ອງເອີຍ ນີ້ເນາະ. ເຮືອນພໍ່ຕູ້ແລ້ວ. ແລ່ນຕິດກັນກັບເຮືອນຂອງນ້ອງເພິ່ນນີ້ ພີ່ນ້ອງເອີຍ ນີ້ເຂດແດນເພິ່ນເນາະ. ພີ່ນ້ອງກັນ. ເປັນຫຍັງກັບພໍ່ນ້ອງ ອັນສອນເພິ່ນເປັນຫຍັງກັນ ເຈົ້ານະ? ເປັນພີ່ນ້ອງກັບພໍ່ລາວບໍ່? ພະຍາ ພະຍາ. ອາຍະຂ້ອຍເຮືອນຫຼັງມັນ. ເຮືອນຫຼັງມັນ. ອາຍະເຈົ້ານີ້ເປັນອັນ ອາຍະດຽວກັນກັບພໍ່ຕູ້ເພິ່ນເນາະ. ເປັນແບບໃດ? ອັນນ້ອງສອນມາອະທິບາຍແດ່. ລາວເອື້ອຍນ້ອງກັນກັບເຈົ້າແບບໃດອັນນີ້? ເປັນພີ່ນ້ອງ ເປັນຍາດກັນ. ເນາະ ກະເພິ່ງພາອາໄສກັນຢູ່ນີ້ເນາະ. ໂດຍ. ຜູ້ຫຼານນີ້ ອັນນ້ອງໄປເອົາໝີ່ໄປຊັ້ນ ຢູ່ນຳກະຕຸກອັນຫຼັງລົດເດີ ເອົາແກັດໜຶ່ງເດີ. ໂດຍ. ມາໃຫ້ພໍ່ຕູ້ເພິ່ນແດ່ເນາະ. ໂອ້ ຂີ້ເຂັບເນາະພໍ່ຕູ້ເນາະ. ເຮືອນເຈົ້າກໍມີບໍ່ ຂີ້ເຂັບມີບໍ່? ບໍ່ເຫັນ. ບໍ່ເຫັນບໍ່ເຮືອນເຈົ້າ? ໂອ້ ລະວັງເດ້ ເຫັນຢູ່ແບບນີ້ແຮງມັກຂີ້ເຂັບເນາະ. ຈັກລະມັນ. ຫຼາຍຢູ່ເດ້ ເຮືອນລາວຮົກຊ່ຳ ພີ່ນ້ອງເອີຍເນາະ. ໂອ້ ຕົ້ນກ້ວຍຮົ່ມເຢັນຄັກອີ່ຫຼີເນາະ. ນີ້ກ້ວຍ ກ້ວຍພໍ່ຕູ້ແລ້ວນີ້. ໃຜຢາກກິນລະ ແກ່ລະເອົາເດີ. ບໍ່ເປັນຫຍັງ ບໍ່ເປັນຫຍັງ ມີແຕ່ຊິຂໍເອົາໜໍ່ເພິ່ນນີ້ແຫຼະມາປູກ ພີ່ນ້ອງເອີຍ. ນີ້ເອົາໜໍ່ນ້ອຍມັນຊິເອົາມາປູກເນາະ. ໄປເອົາໃຫ້ພໍ່ຕູ້ເພິ່ນໂລດ. ເອົາເມືອກິນເດີພໍ່ຕູ້ເດີ. ເນາະ ອັນນີ້ໝີ່ຂອງລູກເອງເນາະ ເອົາແບ່ງໃຫ້ເຈົ້າເນາະ. ເອົາແບ່ງໃຫ້ ແບ່ງປັນ ນ້ອງສອນເພິ່ນກໍໄດ້ຫຼາຍແລ້ວ ພີ່ນ້ອງ ເຮືອນຊານບ້ານຊ່ອງ. ຫຶ? ເພິ່ງເດ້ ນີ້ລະໝົດແລ້ວ. ໂອ້ ເຂົ້າເອົາໃຫ້ຕະກີ້ຫັ້ນບໍ່? ເບິດແລ້ວບາດນີ້ເນາະ. ໃສ່ ພາມາເບິ່ງເຮືອນແດ່. ໄປ ມາເບິ່ງຢູ່ຫັ້ນ ມາເບິ່ງຢູ່ເນາະ. ສະອາດສະອ້າງຢູ່ ເຮືອນພໍ່ຕູ້ເພິ່ນກໍໄດ້ ແຕ່ວ່າມັນແປນຢູ່ນີ້ ລາວກວດເນາະ. ໂອ້ ແຕ່ວ່າ ໂອ້ ພີ່ນ້ອງເອີຍ ຮົກ ເຮືອນລາວ ມັນບໍ່ມີງູບໍ່ພໍ່ຕູ້? ງູບໍ່ມີບໍ່? ບໍ່ມີ. ນີ້ເຮືອນ. ອໍ ເຮືອນພໍ່ຕູ້ເພິ່ນເດ້ພີ່ນ້ອງເອີຍ ອັນນີ້ເນາະ. ມີຫຼາຍຄົນຢູ່ວ່າ ໂອ້ຍ ແວະມາຢ້ຽມເຮືອນພໍ່ຕູ້ໃກ້ໆເຮືອນນ້ອງສອນໃຫ້ແດ່ເນາະ. ມື້ນີ້ແວະມາໃຫ້ແດ່ເດີເນາະ. ອັນນີ້ມາແບ່ງໝີ່ໄວ້ຕົ້ມສູ່ແມ່ຕູ້ກິນມື້ແລງເນາະ. ແມ່ຕູ້ ຈຸໄຟຢູ່ໃສ? ຂີ້ຕາໄຟເຈົ້າຢູ່ໃສ? ຢູ່ນີ້. ໂອ້ ເບິ່ງຫັ້ນພີ່ນ້ອງເອີຍເນາະ. ໂອ້ ໂອ້ ຈຸຢູ່ຕາລ່າງເນາະ. ຈຸຢູ່ນີ້. ຖືຟືນກັບໄຟ ເຮັດຢູ່ເຮັດກິນຢູ່ນີ້ ໜຶ້ງເຂົ້າໜຶ້ງນ້ຳຢູ່ນີ້ເນາະ. ອໍ ພີ່ນ້ອງເອີຍ ສົມບໍ່ເຮືອນຜູ້ເຖົ້າເພິ່ນເດີເນາະ. ເພິ່ນເກັບໄວ້ສຳພາລະເພິ່ນເນາະ. ຢູ່ກັນຈັກຄົນພໍ່ຕູ້ຢູ່ນີ້? ສອງຄົນນັ້ນແຫຼະ. ຢູ່ສອງຄົນ. ລູກມັນຢູ່ພຸ້ນ ຢູ່ລູກ ຊູ້ລູກຊູ້ເມຍເພິ່ນຢູ່ພຸ້ນແຫຼະ. ໂອ້ ອັນລູກພໍ່ນີ້ມີຈັກຄົນ? ລູກເຮົາແຕ່ປອງເສິກກໍຕາຍໝົດແລ້ວ ສາມຄົນ. ອ້າຍກໍຍ້ອນຍິງ B12 ມາຍິງ ເສິກແຮງ. ລູກເຈົ້າຫັ້ນບໍ່? ເພິ່ນມາຍິງ ອັນປືນຍົນຍິງບໍ່? ຍົນຍິງ ຍົນຍິງ ຍິງສະຫວັນນີ້ແຮງອີ່ຫຼີ ແຮງອີ່ຫຼີ. ໂອ້ ຢູ່ກອງປ່າ. ລູກຊາຍເພິ່ນເປັນຫຍັງຄືຍິງຕອນນະ? ເພິ່ນເປັນທະຫານບໍ່? ບໍ່ ເຈັບໄຂ້ແລ້ວຕາຍ ຢູ່ກອງປ່າຢູ່. ບໍ່ໄດ້ຢູ່ໃນບ້ານເລີຍ ເສິກ. ອໍ ຢູ່ອັນນີ້ອອກປ່າ ດີ້ຢູ່ປ່າຢູ່ຫຍັງພຸ້ນ. ຍົນຍິງເພິ່ນຖິ້ມລະເບີດລົງມາເນາະ. ໂອ້ ຍົນຍິງຢູ່ທົ່ວທີບ. ອໍ ດອນນີ້ ແຂວງສະຫວັນແຮງອີ່ຫຼີພຸ້ນ ໄປເມືອງແກ້ວພຸ້ນ ໄປຂະຊັນ. ຍັງຈັກຄົນສະລູກເຈົ້າຕອນນີ້? ບໍ່ມີເລີຍ. ບໍ່ມີຈັກຄົນ. ສາມຄົນເລີຍ ຕາຍແລ້ວ ບໍ່ມີລູກເລີຍ. ອ້າຍ ພີ່ນ້ອງ ເອົາອາຍະນີ້ແຫຼະ ລູກອາຍະນັ້ນ. ອໍ ລູກຕິດອາຍະມາ. ລູກອາຍະ. ພີ່ນ້ອງກໍເລີຍມາຢູ່ກັນສອງຄົນ. ອາຍະເພິ່ນກໍເລີຍມາຢ້ຽມ ເມືອຂໍເຂົ້າກິນບາດນີ້. ຢູ່ບ້ານຫ້ວຍລົວພຸ້ນ. ມາຢູ່ກັນສອງ ຢູ່ນີ້ຈັກປີແລ້ວພໍ່ນີ້? ເຮືອນເຈົ້າຢູ່ນີ້ນະ ຈັກປີແລ້ວ? ມາຢູ່ ມາເຮັດເຮືອນຢູ່ນີ້ນີ້? ໄດ້ 20 30. ໂອ້ ແຕ່ຍັງໜຸ່ມ. ແຕ່ເປັນໜຸ່ມພຸ້ນ. ເຮັດໄຮ່ ສວນຍັງແຮງ. ແຕ່ກີ້ຮົກແຖວນີ້ເນາະ. ມາຖາງເຮັດໄຮ່ເຮັດສວນ ແລ້ວມາປູກເຮືອນຢູ່ນີ້. ອັນນີ້ມັນກໍຄຸມບໍ່ເລະເດນີ້. ຖົມໝົດ. ນີ້ເຂົາບ້ານເຮົານີ້. ໂອ້ຍ ພີ່ນ້ອງເນາະ ເອົາເນາະ ສູ້ໆເດີພໍ່ຕູ້ເດີ ບໍ່ມີຫຍັງມາໃຫ້ ມີແຕ່ມີມື້ນີ້ເດີ. ໄປ ພາຂຶ້ນເບິ່ງແດ່ ພາຂຶ້ນເບິ່ງເຮືອນແດ່. ພາຂຶ້ນເບິ່ງຢູ່. ໂອ້ ບັນໄດລາວນີ້ພີ່ນ້ອງເອີຍເນາະ. ໄປ ອັນ ຂຶ້ນເທິງເຮືອນເນາະ ຂຶ້ນເບິ່ງແດ່ ພາລູກຂຶ້ນໄປເບິ່ງແດ່ເຮືອນ. ໂອ້ ພີ່ນ້ອງເອີຍເນາະ ເຮືອນລາວກໍຮົກອີ່ຫຼີເນາະ ພໍ່ຕູ້ຢູ່ກັນສອງຄົນພີ່ນ້ອງເອີຍ ນີ້. ບໍ່ມີລູກ ລູກກໍຕາຍໝົດແລ້ວ ຕາຍແຕ່ປາງສົງຄາມພຸ້ນ. ຮົກແທ້ນີ້ພີ່ນ້ອງເອີຍເນາະ ເຮືອນລາວ. ສົມວ່າຜູ້ເຖົ້າຢູ່ເນາະ ນີ້ພີ່ນ້ອງເອີຍ. ໂອ້ຍ ກາງຄືນມາມີໄຟບໍ່ພໍ່ຕູ້? ມີບໍ່? ມີໄຟບໍ່? ມີໄຟໃຕ້ບໍ່ເຮືອນເຈົ້າ? ມີຢູ່. ໄຟໂຊລາເຊວບໍ່? ເນາະ ພີ່ນ້ອງເອີຍ. ມັນຄືຫຼາຍຫ້ອງແທ້ອັນນີ້. ນີ້ຫ້ອງຫຍັງຊະພໍ່ຕູ້ນີ້? ຫ້ອງນີ້ໄປແຫ້ງເຮັດໄຮ່ເຮັດສວນ ເອົາໄວ້ເຂົ້າ. ໂອ້ ເອົາເຂົ້າໄວ້ນີ້. ຫ້ອງນອນຢູ່ຂ້າງໃນພຸ້ນເນາະ. ໂອ້ ມືດຕຶ້ງ ເຫັນຫ້ອງໄດ້. ມັນມືດ. ໂອ້ຍ ເອົາ ບໍ່ເປັນຫຍັງພໍ່ຕູ້ເນາະ. ອັນພໍ່ຕູ້ນີ້ຊື່ຫຍັງ? ເຈົ້າຊື່ຫຍັງ? ພໍ່ຕູ້ລະ ລະ. ພໍ່ຕູ້ລະເນາະ. ລະຊື່. ຈັກປີແລ້ວພໍ່ຕູ້? ໂອ້ຍ ໄດ້ 30 ປີ. ຮະ? 60 ເລີຍ 60. 60 ປີເນາະ. ໂອ້ ເຖົ້າແລ້ວເນາະພໍ່ຕູ້ເນາະ. ໂອ້ ເຖົ້າແລ້ວ. ເອີຍ ເອົາ ຊັ້ນເນາະ ຮັກແພງເດີພໍ່ຕູ້ເດີ. ດຽວມື້ໜ້າມື້ໃນຊິແວະມາດິນນຳໃໝ່ເດີ. ເອົາ ຢູ່ເຮືອນຊະ ມື້ນີ້ຝົນຕົກພີ່ນ້ອງເອີຍເນາະ. ແມ່ຕູ້ມາຄ່ຳພຸ້ນແຫຼະເພິ່ນມາເນາະ. ໂອເຄ ໂອເຄ ພໍ່ຕູ້ ໄປປ້າກ່ອນເດີ. ເອີຍ ພີ່ນ້ອງເອີຍ ໂດຍ ຢູ່ດີມີແຮງເນາະ. ໂດຍ. ໂອ້ຍ ເຮືອນຜູ້ເຖົ້າສ່ວນຫຼາຍຈະເປັນແບບນີ້ເດ້ພີ່ນ້ອງເອີຍ. ເຮືອນເພິ່ນຈະອັນຫ່ວງຂອງເນາະ. ເປັນຝາກະຈົງກະຈາດນີ້ ພໍຖິ້ມກໍບໍ່ຖິ້ມນີ້ ພີ່ນ້ອງເຫັນບໍ່? ມັນປວກກິນເບິດເດ້ ເຮືອນລາວກໍໄດ້ເນາະ. ໂອ້ຍ ພີ່ນ້ອງເອີຍ ເຫັນບໍ່? ເອົາ ພີ່ນ້ອງເອີຍເນາະ ກະຊິປະມານນີ້ ຄລິບນີ້ກໍໄດ້ເນາະ ກະອອກມາອະທິບາຍໜ້ອຍໜຶ່ງເດີພີ່ນ້ອງເດີ. ສຳລັບໂຕນ້ອງສອນເພິ່ນກໍບໍ່ໄດ້ຄິດຫຍັງກັບນ້ອງເພິ່ນເນາະ. ເປັນພີ່ເປັນນ້ອງກັນນີ້ແຫຼະວ່າຊັ້ນຊະເນາະ ຮັກແພງກັນໄວ້ຊື່ໆ ພີ່ນ້ອງເອີຍ. ກໍບໍ່ໄດ້ວ່າຊິໃຫ້ນ້ອງເພິ່ນເອົາກັນຈັ່ງຊັ້ນຈັ່ງຊີ້ບໍ່ເດີພີ່ນ້ອງເອີຍເນາະ. ກໍສຸດແລ້ວແຕ່ນ້ອງເພິ່ນຊິຮັກຊິຊອບກັນວ່າຊັ້ນຊະເນາະ. ໂອ້ຍ ໂຕຂີ້ເຂັບໃຫຍ່ກີ້ນີ້ຄືເກົ່າພີ່ນ້ອງເອີຍ. ຂີ້ເຂັບຫຼາຍອີ່ຫຼີເນາະ. ເຫັນອີກແລ້ວບໍ່ ຂີ້ເຂັບນະ? ແມ່ນ ລິບລົງນີ້. ໂອ້ ຍັງບໍ່ໄດ້ອັນນັ້ນຊ້ຳ ບໍ່ໄດ້ຊວນເພິ່ນໄປທາງອື່ນຊ້ຳ ລົງມຸງອັນກົ້ນຄຸນີ້. ໃຫ້ນ້ອງສອນມາຫາແມ່. ມັນເຂົ້າຢູ່ຫັ້ນແລ້ວ. ຈັກຊິຫາມັນ ມັນມີຢູ່ພຸ້ນ ມັນໄປ ແລ້ວສະບາຍນີ້ພີ່ນ້ອງເອີຍ. ເຂົ້ານະ ຄືຊິຫຼາຍໂຕຢູ່ດອກ ຢູ່ແຖວນີ້ເນາະ. ເອົາ ບໍ່ເປັນຫຍັງເນາະ ປ່ອຍເພິ່ນໄປຊະ. ແຕ່ເພິ່ນກໍບໍ່ໄດ້ເຮັດຫຍັງເດ້ຂ້ອຍເດ້. ບໍ່ໄດ້ຕອດເຈົ້າຈັກເທື່ອບໍ່? ບໍ່ໄດ້ຕອດ. ໂອ້ ເນາະ ເອົາ ຕ່າງຄົນຕ່າງຢູ່ຊະ ບໍ່ຕ້ອງຂ້າເພິ່ນກໍຢ່າເນາະ. ເພິ່ນກໍມີຊີວິດຂອງເພິ່ນ. ບໍ່ເຄີຍອີ່ຫຍັງເດ້. ເພິ່ນຢູ່ຢ້ານຫາກິນໝົດອີ່ຫຍັງ. ເອົາ ມີແຕ່ຫ້ຳໄຫ້ເອົາ ບໍ່ໃຫ້ເຮືອນຮົກ ເຫັນເນາະ ເຫັນເຊືອກງູເຫັນ ແຕ່ເພິ່ນບໍ່ ບໍ່ໄດ້ເຮັດຫຍັງ ບໍ່ໄດ້ເຮັດຫຍັງ. ໂອ້ຍ ຢ້ານເດ້ພີ່ນ້ອງເອີຍ. ເຊືອກກໍເອົາຜືນນັ້ນ ງູ ມື້ວານຊືນ ຂ້ອຍເອົາກອງ ເອີ ເຮັດເຮືອນຊ່າງ. ເອົາ ມື້ນີ້ມາແບ່ງປັນນ້ຳໃຈໃຫ້ພໍ່ຕູ້ເພິ່ນ ເຮືອນໃກ້ເຮືອນຄຽງກັນເນາະ ເປັນຍາດກັນນີ້ແຫຼະເນາະ. ໂດຍ ເປັນພີ່ເປັນນ້ອງກັນ ຢູ່ນຳກັນວ່າຊັ້ນຊະ. ໂດຍ ຕູ້ເພິ່ນບໍ່ມີລູກຈັກຄົນ. ໂດຍ ເນາະ ລູກຕາຍ. ເພິ່ນກໍຕັກນ້ຳກິນຢູ່ນີ້ຕະຫຼອດ. ອໍ ເອົານ້ຳເຮືອນເຈົ້ານີ້ບໍ່? ໂດຍ. ປັນເພິ່ນເດີເນາະ ລູກເດີ ນ້ອງເດີ. ໂດຍ ຕະຫຼອດ ເພິ່ນມາຕັກ ຊ່ອຍກັນ ຊ່ອຍລາວເນາະ. ຂ້ອຍຍັງນັ້ນ ຂ້ອຍບໍ່ມີກັນນ້ຳໃນ ຕັກກິນໂລດ ເຈົ້າ ແມ່ນ ບີບເອົາ ນຳມາບີບເອົາ ເມືອອາບເມືອໃຊ້ ໂດຍ ນຳກັນ. ໂດຍ. ເນາະ ປັນພໍ່ຕູ້ເພິ່ນ ພໍ່ຕູ້ເພິ່ນກໍເຖົ້າແລ້ວພີ່ນ້ອງເອີຍເນາະ. ຕະຫຼອດ ເພິ່ນຢາກຊິກິນນ້ຳ ຕັກຢູ່ນີ້ຕະຫຼອດ. ເອົາເນາະ ກະມື້ວານນີ້ກໍໄປດິນໄປແອ່ນກັບນ້ອງຫົວເພິ່ນເນາະ ນ້ອງເນາະ. ໂດຍ. ມີຫຼາຍຄູ່ຫຼາຍຄົນຢູ່ວ່າ ໂອ້ຍ ວ່າຊັ້ນ ນ້ອງສອນຊິເອົາກັບຜູ້ນີ້ບໍ່ ວ່າຊັ້ນ ພີ່ນ້ອງເອີຍເນາະ. ບໍ່ ຮັກແພງກັນ ໝູ່ນີ້ແຫຼະ ແບບມາຫຼິ້ນກໍຢາກມີໝູ່ນຳກັນ ແບບໄປມາເຮືອນມັນ ເທື່ອກໍຕີນຂ້ອຍຮົ່ວ ຕີນລົດຂ້ອຍຮົ່ວບໍ່. ເຂົ້າມາຫາມັນ ມັນກໍບອກວ່າ ເຮືອນນັ້ນເຮືອນນີ້ ເຂົາແບ່ງລົດ ຮູ້ຈັກກັນໄວ້ກ່ອນເນາະ. ໂດຍ ຮູ້ຈັກກັນໄວ້ກໍດີ ວ່າຊັ້ນຊະ. ແບບມ່ວນເດ້ ມາໃສມາໃສກໍມີໝູ່ ໝູ່ຜູ້ຍິງໝູ່ຜູ້ຊາຍກໍໝູ່ໝົດ ເນາະ. ຮັກແພງກັນຊື່ໆດອກ ພີ່ນ້ອງ ບໍ່ແມ່ນວ່າຊິ ຈັບຄູ່ນ້ອງເພິ່ນເປັນຄູ່ເປັນຄອງກັນເນາະ ບໍ່ແມ່ນເນາະ. ບໍ່ ມີແບບມ່ວນ ໄປໃສມາໃສກໍມ່ວນ. ບາງເທື່ອກໍພໍ້ກັນຢູ່ແຄມທາງ ໄປ ມາຫຼິ້ນ ມາຫຼິ້ນມ່ວນຢູ່ນີ້ກ່ອນ. ຮັກແພງກັນໄວ້. ໂດຍ ກໍຮັກແພງກັນມັນຈຶ່ງມ່ວນຊື່ນ. ຄັນບໍ່ໄດ້ຮັກແພງກັນໄປໃສ ຢູ່ຜູ້ດຽວສະຫງົບຢູ່ລົດ ໄປໃສກໍບໍ່ມີຄົນມາເວົ້ານຳ. ຍາກແລ້ວເນາະ. ມັນຍາກແລ້ວ. ເອີຍ ພີ່ນ້ອງເອີຍ ໄປໃສມີໝູ່ນີ້ມ່ວນຊື່ນເດ້. ຄືສະມາຍນີ້ຄືກັນ ຕະບິດນັ້ນສະມາຍບໍ່ກ້າເຂົ້າມາເດ້. ຕະບິດຫັ້ນ. ໂດຍ ແລ້ວບັດໄປ ໄປມາ ໄປມາ ເປັນເລື່ອງນັ້ນ ມື້ໃດກໍມັກເຂົ້າ ມື້ໃດກໍມັກເຂົ້າ ຄູ່ມື້ ຄູ່ມື້. ຢາກເຂົ້າຫ້ອງນ້ຳກໍເຂົ້າ ເຮັດເອງກໍເຂົ້າເອງນີ້ບັດນີ້ ເນາະ. ມີຄົນຮັກ ດຽວກໍມີຄົນຊັງເນາະ. ໂດຍ ບໍ່ແມ່ນວ່າຊິຈັບຄູ່ໃຫ້ເພິ່ນເອົາກັນຈັ່ງຊີ້ ບໍ່ແມ່ນເນາະ ພີ່ນ້ອງເອີຍ. ຮັກ ໄປຫາພານ້ອງເພິ່ນໄປທຳຄວາມຮູ້ຈັກກັນຊື່ໆ ເດີເນາະ. ຢ້ານວ່າທາງ FC ເພິ່ນວ່າ ໂອ້ຍ ຈັບຄູ່ຈັບຄອງຫາກັນເບິດແລ້ວບໍ່ ວ່າຊັ້ນ ພີ່ນ້ອງເອີຍ. ບໍ່ແມ່ນເນາະ ກະຮັກແພງກັນໄວ້ ເປັນໝູ່ເປັນຄູ່ກັນຊື່ໆ. ນ້ອງເພິ່ນກະຕ່າງຄົນມີຄວາມຮັກຄວາມຫຍັງກັນຢູ່ແລ້ວແຫຼະ ພີ່ນ້ອງເອີຍເນາະ. ຕ່າງຄົນຕ່າງ ເອົາ ເປັນເລື່ອງອະນາຄົດພຸ້ນແຫຼະ ອັນນັ້ນເນາະ. ໂດຍ ພວກເຮົາກໍບໍ່ໄດ້ວ່າໃຫ້ເອົາຈັບມາຢູ່ນຳກັນດອກ ພີ່ນ້ອງເອີຍ ໂດຍ ເນາະ. ໂດຍ ເອົາ ໂອເຄຊະເນາະ. ໂດຍ ເນາະ ສະບາຍດີ ສະບາຍດີເດີເນາະ. ມາສົ່ງເຈົ້າຮອດເຮືອນແລ້ວກໍນີ້ແຫຼະ ບົວລະບັດເຮືອນຄືເກົ່າເນາະ. ງາມເນາະ ເຮືອນເຈົ້າເນາະ. ໂດຍ ໂອ້ ພີ່ນ້ອງເອີຍ ອໍລຶ ອໍລຶເນາະ. ໂອ້ຍ ສະອາດສະອ້າງ ໄປ ຄ່ອຍເຮັດໄປນ້ອງເອີຍເນາະ. ມື້ໃດວ່າງກໍເຮັດ ມື້ໃດບໍ່ວ່າງກໍໄປເຮັດວຽກເຮັດງານເນາະ. ໂດຍ ຈັກມື້ນີ້ກໍໄປເຮັດນຳຊ່າງອີກເດີ. ໂດຍ ຊ່າງເພິ່ນມີກະເບື້ອງແລ້ວເດ້ຫັ້ນ ພີ່ນ້ອງເອີຍ. ກໍໄປຍື່ນຊ່ອຍເພິ່ນ ແລ້ວພໍໄດ້ເງິນເນາະ. ໂດຍ ໂຕ ໄປຊະພີ່ນ້ອງເອີຍ ຕາມນັ້ນເດີເນາະ. ເຈີກັນໃໝ່ຄລິບໜ້າແລ້ວກັນ ຄລິບນີ້ໄປກ່ອນ ສະບາຍດີເນາະ.